ທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອກທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດພິລາດກ້າຫານຊານໄຊ, ຮັກພື້ນແຜ່ນດິນທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້. ສະບາຍດີພໍ່ແມ່ພີ່ນ້ອງຊົນຊາວລາວທຸກຄົນ ຢູ່ທຸກຄົນທຸກແຫ່ງຢູ່ໃນໂລກແຜ່ນນີ້ເນາະ. ພົບກັນໃນແລງວັນພະຫັດ ວັນທີ 24 ເມສາ 2025 ໃນເວລາ 5 ໂມງ ຈາກສະຫະລັດອາເມລິກາ ທີ່ລັດຄາລິຟໍເນຍ. ລາຍການນີ້ເປັນລາຍການການເມືອງກ່ຽວກັບການຮື້ຟື້ນຄວາມເປັນລາວ, ຮຽກຮ້ອງເຖິງອົງການສະຫະປະຊາຊາດໃຫ້ມີການຮື້ຟື້ນສົນທິສັນຍາວຽງຈັນ ລາວລວມລາວໃນປີ 1973 ວັນທີ 21 ກຸມພາ 73 ແລະກະບໍ່ແມ່ນວ່າມີຕັ້ງແຕ່ໃນຕອນນີ້ຂອງລັດຖະບານຝ່າຍຜະລິດລາວ ກໍບໍ່ແມ່ນທີ່ວ່າຮຽກຮ້ອງ, ບໍ່ແມ່ນ, ແມ່ນຮຽກຮ້ອງມາຕັ້ງແຕ່ສະໄໝລັດຖະບານແກ້ວແດງເຂົ້າຍຶດອຳນາດປະເທດລາວ ໃນວັນທີ 2 ທັນວາ 75 ເປັນຕົ້ນມາ. ແຕ່ການຮຽກຮ້ອງໃຫ້ມີການຮື້ຟື້ນສັນຍາລາວລວມລາວຄັ້ງໃໝ່ບໍ່ໄດ້ເກີດຜົນດີຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວທັງສອງຝ່າຍ, ເພາະປະເທດລາວຖືກຄອບງຳຈາກຮ່າໂນ້ຍ ຈາກແກ້ວແດງມາຕະຫຼອດ, ໂດຍໃຊ້ກອງກຳລັງພົນທະຫານຫຼາຍກອງພົນເຂົ້າມາຍຶດຄອງປະເທດລາວ. ດັ່ງນັ້ນປະເທດລາວເຮົາຈຶ່ງກາຍເປັນຫົວເມືອງຂຶ້ນຂອງແກ້ວໃນຕົວເລີຍ ແລະກໍມີຜູ້ນຳຄົນໃໝ່ທີ່ເປັນຄົນຂອງຮ່າໂນ້ຍ, ເປັນຄົນຂອງໄກສອນ, ເປັນຄົນຂອງໂຮຈິມິນ ທີ່ເຂົາແຕ່ງຕັ້ງຂະບວນການການຍຶດອຳນາດຂຶ້ນມາເປັນຮຽບຮ້ອຍຈົນເຖິງປັດຈຸບັນນີ້. ເຂົາຮ້ອງວ່າພັກປະຊາຊົນປະຕິວັດລາວ. ພັກປະຊາຊົນປະຕິວັດລາວເປັນພັກຂອງໄກສອນ, ເປັນພັກຂອງໂຮຈິມິນ ອະນຸມັດ ແລະ ຮັບຮູ້ເປັນທາງການຂອງແກ້ວແດງ. ນັ້ນຄືພັກປະຊາຊົນປະຕິວັດລາວ ທີ່ຕັ້ງຂຶ້ນມາຫຼັງຈາກເຂົາປາບປາມຝ່າຍແນວລາວຮັກຊາດ, ຫຼັງຈາກເຂົາໂຄ່ນລົ້ມແລ້ວດັບສູນຝ່າຍແນວລາວຮັກຊາດໄປໝົດສິ້ນ, ລວມດ້ວຍຜູ້ນຳຂອງຝ່າຍແນວລາວຮັກຊາດ ຄືສຸພານຸວົງ ແລະກໍຫຼາຍໆພະນະທ່ານ ແລະກໍຫຼາຍໆຜູ້ນຳໃນເດັດດ່ຽວຂອງຝ່າຍແນວລາວຮັກຊາດ ຖືກເຂົານຳ ຖືກຈັບກຸມໄປຂ້າຖິ້ມຈົນໝົດ ພີ່ນ້ອງ. ແລະຝ່າຍແນວລາວຮັກຊາດນີ້ເບິດໄປແລ້ວ, ບໍ່ມີແລ້ວ, ບໍ່ມີຊື່ມີອຳນາດຢູ່ໃນສະພາມາເປັນຫຼາຍສິບປີແລ້ວ. ພວກຝ່າຍແນວລາວຮັກຊາດນີ້ ຫຼັງຈາກສຸພານຸວົງຖືກຂ້າຕາຍໄປ, ຝ່າຍແນວລາວຮັກຊາດກໍໝົດຊື່ໄປ, ໝົດອຳນາດ, ໝົດພາວເວີ, ຈຶ່ງມີແຕ່ພັກປະຊາຊົນປະຕິວັດລາວລຸກຂຶ້ນມາຄວບຄຸມສະຖານະການ, ຄວບຄຸມທາງການເມືອງຢູ່ໃນປະເທດລາວ ເປັນຕົ້ນມາຈົນເຖິງປັດຈຸບັນນີ້. ແລະພັກປະຊາຊົນປະຕິວັດລາວກໍມີຜູ້ນຳຄືໄກສອນ ພົມວິຫານ ແລະກໍສືບທອດລົງມາເຖິງລູກຂອງໄກສອນ ພົມວິຫານ, ສອນໄຊ ພົມວິຫານ ແລະກໍຫຼາຍໆຄົນທີ່ວ່າເປັນເຊື້ອສາຍຂອງພົມວິຫານໃນຕໍ່ມານີ້ ພີ່ນ້ອງ. ດັ່ງນັ້ນລາວຂອງພວກເຮົານີ້ກາຍເປັນປະເທດຫວຽດນາມໄປໃນຕົວແລ້ວ. ເພາະໄກສອນ ພົມວິຫານເປັນແກ້ວ, ລູກແກ້ວ, ພໍ່ກໍແກ້ວ ແມ່ກໍແກ້ວ, ແຕ່ຮຽນປາກພາສາລາວໄດ້ ເພື່ອປອມແປງໃຫ້ມັນເຂົ້າກັບສະຖານະການ, ເພື່ອຫຼອກລວງປະຊາຊົນລາວໃນປະເທດ. ພວກທ່ານຄິດດີໆວ່າ ພວກແນວລາວຮັກຊາດກໍດີ, ພວກແນວລາວຝ່າຍຄອມມູນິດໃນປັດຈຸບັນນີ້ກໍຕາມ, ໃຫ້ຄິດດີໆວ່າ ໄກສອນເຮັດຈັ່ງໃດ ໄກສອນຈຶ່ງໄດ້ຂຶ້ນມາເປັນຜູ້ນຳສູງສຸດຢູ່ໃນປະເທດລາວ? ແຕ່ຕົວໄກສອນເອງເຮັດຫຍັງບໍ່ໄດ້, ເພາະຖ້າບໍ່ມີແກ້ວຮ່າໂນ້ຍ, ບໍ່ມີກຳລັງພົນຂອງໂຮຈິມິນເຂົ້າມາແບັກອັບ, ເຂົ້າມາຊ່ວຍຊັບພອດໄກສອນໃຫ້ຂຶ້ນມາເປັນຜູ້ນຳ, ມັນຈຶ່ງໄດ້. ສຸພານຸວົງເປັນໃຜ? ສຸພານຸວົງແຄ່ແຕ່ເປັນລິງຫຼອກ ທີ່ເຂົາເອົາມາຫຼອກ ເປັນອັນນະ ເຄື່ອງມືຊື່ໆ ສຸພານຸວົງນັ້ນ ແລະ ເຂົາກໍໃຊ້ສຸພານຸວົງນີ້ເປັນຫຼັກໃນການຕໍ່ສູ້ທາງດ້ານກົດໝາຍ ເພື່ອໃຫ້ລາວກັບລາວນີ້ໄດ້ສະແດງທ່າທີອອກວ່າເປັນສັດຕູກັນ. ເຂົາຮ້ອງວ່າ ອັນນະ Civil War ສົງຄາມລະຫວ່າງ ອັນນະ ຊົນຊາດຢູ່ໃນປະເທດລາວນັ້ນ. ນີ້ຄືແຜນການຂອງໂຮຈິມິນທີ່ເຂົາຊັບຊ້ອນມາໃຫ້ລາວເຮົາຜິດກັນເອງ, ຜິດກັນເອງ ລະຂ້າກັນເອງ, ປ້ຳກັນເອງ, ໂຄ່ນລົ້ມກັນເອງ. ຫຼັງຈາກລາວກັບລາວຂ້າກັນຕາຍເບິດແລ້ວ ແກ້ວກໍເຂົ້າຍຶດຄອງ. ເຊິ່ງສະຫະປະຊາຊາດບໍ່ສາມາດຈະເຂົ້າໄປແກ້ໄຂບັນຫາຕົວນີ້ໄດ້ເປັນທາງການ ເພາະໃນເອກະສານຕ່າງໆ ມັນສະແດງອອກໃຫ້ຊັດເຈນວ່າລາວກັບລາວຜິດກັນ, ມີລາວຝ່າຍຄອມມູນິດ ແລະ ລາວຝ່າຍເສລີຜິດກັນ. ໃນດັອກຄິວເມັນຕ່າງໆທີ່ເພິ່ນຂຽນຂຶ້ນມາກໍມີແຕ່ເທົ່ານັ້ນ, ບໍ່ມີແກ້ວເຂົ້າໄປຮ່ວມຢູ່ໃນຫັ້ນ, ມີແຕ່ລາວກັບລາວຜິດກັນ. ໂອເຄ ສະນັ້ນແລ້ວມັນຈຶ່ງເປັນຜົນດີໃຫ້ແກ່ແກ້ວ, ແກ້ວຈຶ່ງຍຶດຄອງອຳນາດມາຈົນເຖິງປັດຈຸບັນນີ້ 50 ປີເຕັມໆແລ້ວ ແກ້ວຍຶດຄອງອຳນາດ. ແຕ່ຂ້າພະເຈົ້າເສຍໃຈວ່າເປັນຫຍັງຄົນລາວທັງປະເທດນີ້ຈຶ່ງບໍ່ພາກັນລຸກຂຶ້ນຕໍ່ຕ້ານກັບລັດທິຄອມມູນິດແກ້ວແດງໃນປະເທດລາວ. ໃນເມື່ອວ່າທຸກຄົນກໍເຫັນວ່າລັດຖະບານປັດຈຸບັນນີ້ເປັນລັດຖະບານຂອງແກ້ວ, ບໍ່ເຄີຍໄດ້ເພິ່ງພາອາໄສລັດຖະບານໄດ້ແມ້ແຕ່ 1 ເປີເຊັນ. ມີແຕ່ກົດຂີ່ຂົ່ມເຫງໜີບເຕັງພໍ່ແມ່ພີ່ນ້ອງປະຊາຊົນ, ເກັບພາສີເຖື່ອນ, ເກັບ ອັນນ່າ ເງິນເຖື່ອນ, ເງິນຊ່ວຍເຖື່ອນ ເຂົ້າໃຫ້ລັດຖະບານ. ທຸກຄົນຕ້ອງຫາເງິນໃຫ້ລັດຖະບານ ແຕ່ລະເດືອນແຕ່ລະປີ. ທຸກຄົນກໍຖືກບີບບັງຄັບ ຈົນວ່າບໍ່ສາມາດຈະຢູ່ໃນປະເທດລາວໄດ້, ຈຶ່ງພາກັນແຕກສະຫຼຸບຜູພາຍອອກຈາກປະເທດລາວ ໄປທຳງານຢູ່ຕ່າງປະເທດ. ແຕ່ກໍຍັງບໍ່ຫວິດອີກ, ໄປທຳງານຢູ່ຕ່າງປະເທດກໍຍັງໄດ້ຖືກຂູດອີກ. ທຸກຄົນທີ່ອອກຈາກປະເທດລາວ ທີ່ເຮັດວີຊາອອກມາທຳງານຢູ່ຕ່າງປະເທດ ຕ້ອງເສຍເງິນໃຫ້ລັດຖະບານ. ເສຍເງິນໃຫ້ລັດຖະບານແລ້ວແຕ່ຂັ້ນຕອນ, ແຕ່ທຸກຄົນຕ້ອງເສຍ, ໜ້ອຍຫຼາຍປານໃດແລ້ວຕັ້ງແຕ່ປະສົບການຂອງແຕ່ລະຄົນ ຕ້ອງໄດ້ເສຍ, ຊຶ່ງເຂົາບໍ່ໃຫ້ເປີດເຜີຍ ແລ້ວກໍປິດລັບມາເທົ່າທຸກວັນນີ້, ບໍ່ໃຫ້ອອກ, ບໍ່ໃຫ້ບອກໃຫ້ກັນຮູ້, ໃຜເສຍກໍເສຍໄປ, ບໍ່ໃຫ້ບອກຕໍ່ປາກກັນ, ເພາະບໍ່ຢາກໃຫ້ເປັນຂ່າວລື. ນີ້ຄືລະບົບລະບຽບຂອງການຄວບຄຸມຂອງເຂົາເຈົ້າ. ຈະເຮັດໃຫ້ຄົນລາວທຸກຄົນນີ້ບໍ່ສາມາດເປີດປາກໄດ້ໄອດັງ. ຖ້າເຈົ້າເປີດເຜີຍອອກມາ, ເຈົ້າກໍຖືກຈັບຖືກກຸມ, ຖືກຄຸມຂັງ. ສະນັ້ນທຸກຄົນກໍກົວ, ຄືຂ້າພະເຈົ້າຜ່ານມານີ້ແຫຼະ. ເຂົາໃຊ້ອຳນາດນີ້ແຫຼະປາບປາມຄວາມ ອັນນ່າ ປາບປາມຄົນລາວຂອງພວກເຮົາໃຫ້ຢູ່ໃນຄວາມກົວ. ຄົນລາວທັງປະເທດນີ້ຢູ່ທຸກວັນນີ້ຢູ່ໃນຄວາມກົວ, ຄວາມຢ້ານ. ຢ້ານໃຜ? ຢ້ານອຳນາດຂອງພັກ ແລະ ລັດ. ແລະ ໃນປັດຈຸບັນນີ້ ພັກ ແລະ ລັດກໍອອກມາ. ດຽວນີ້ຮູ້ຈັກ ຄ່ອຍຈະເຫັນອັນນັ້ນ ອາດເຫັນມາກຂຶ້ນຫຼາຍຂຶ້ນດຽວນີ້ນະ ທີ່ວ່າວິດີໂອຂອງລັດຖະບານ, ຝ່າຍລັດຖະບານນີ້ອອກມາໂຄສະນາຊວນເຊື່ອກັບປະຊາຊົນ. ຜູ້ໃດອອກມາກໍວ່າ ພວກພັກ ແລະ ລັດນີ້ເຮັດ ທຳງານເພື່ອປະຊາຊົນ, ເພື່ອປາກເພື່ອທ້ອງພໍ່ແມ່ພີ່ນ້ອງປະຊາຊົນ. ແຕ່ພວກທ່ານກໍເຫັນຢູ່ແລ້ວວ່າ 50 ປີຜ່ານໄປນີ້ ເຂົາເຄີຍເຮັດຫຍັງແດ່? ເຂົາເຄີຍແກ້ໄຂຫຍັງແດ່? ເຂົາເຄີຍຊ່ວຍເຫຼືອພໍ່ແມ່ພີ່ນ້ອງປະຊາຊົນຫຍັງແດ່? ບໍ່ມີ. ມີແຕ່ເຂົາຍຶດເອົາຂອງພໍ່ແມ່ພີ່ນ້ອງປະຊາຊົນ. ດັ່ງນັ້ນແລ້ວ ຢ່າໄປຫຼົງເຊື່ອເຂົາ. ຢ່າໄປຫຼົງເຊື່ອເຂົາ, ຄຳເວົ້າລອຍໆ ບໍ່ຕ້ອງເຊື່ອເຂົາ. ໂອເຄ, ຕ້ອງຫັນໜ້າເຂົ້າໄປຫາອົງການໃດອົງການໜຶ່ງ. ພວກພັກຝ່າຍຂອງລັດຖະບານກໍຄືກັນ. ຖ້າຫາກພວກສະຫາຍເຫັນວ່າລັດຖະບານນີ້ບໍ່ສາມາດຈະຊ່ວຍເຫຼືອ ຫຼືວ່າປົກປ້ອງປະເທດຊາດບ້ານເມືອງໄດ້ແລ້ວ, ສະຫາຍທຸກຄົນກໍມີແນວຄິດປັນຍາ, ມີໄມ້ມີມື ມີຕີນ ຄືມັນເໝືອນກັບພວກເຮົາ, ກໍພາກັນອອກຈາກອຳນາດການປົກຄອງ ແລ້ວກໍມາລວມຕົວກັນລຸກຂຶ້ນປະທ້ວງ ແລະ ຂັບໄລ່ລັດຖະບານຂອງ ສປປ ລາວ ນີ້ອອກຈາກອຳນາດການປົກຄອງ, ແລ້ວພາກັນຮຽກຮ້ອງເຖິງອົງການສະຫະປະຊາຊາດໃຫ້ມີການຮື້ຟື້ນສົນທິສັນຍາວຽງຈັນ 1973 ຂຶ້ນມາໃໝ່, ໃຫ້ມີການເຂົ້າຮ່ວມປະສົມກັບ ປະສົມປະສານກັນ ລັດຖະບານລາວໃນ ແລະ ລາວນອກ ທີ່ຕັ້ງຂຶ້ນມາໃໝ່ຢູ່ໃນປະເທດລາວ ຫຼື ຕັ້ງຂຶ້ນມາໃໝ່ໃນປະເທດຕ່າງປະເທດ ເຂົ້າໄປປະສົມປະສານກັນ, ລວມກັນຂັບໄລ່ ແກ້ວອອກຈາກປະເທດລາວເຮົາແລ້ວ ກໍຊ່ວຍກັນພັດທະນາສ້າງສາປະເທດຊາດບ້ານເມືອງລວມກັນ. ມີລາວກັບລາວເທົ່ານັ້ນທີ່ຈະຊ່ວຍປົກປ້ອງປະເທດລາວໄດ້ ແລະ ຈະຊ່ວຍປົກປ້ອງປະຊາຊົນຄົນລາວໄດ້. ຖ້າຊາດໃດຊາດໜຶ່ງໄປກືນເອົາປະເທດລາວ ໄປຍຶດເອົາໃນປະເທດລາວນີ້ ແນ່ນອນ ເຂົາຈະບໍ່ໃຫ້ຄົນລາວໄດ້ມື່ນຫູມ່ວນຕາໄດ້. ໂອເຄ ຫຼາຍຄົນທີ່ວ່າຖືກເຂົາຫຼອກ ຢູ່ໃນກໍຄືກັນ ຢູ່ນອກກໍຄືກັນ ທີ່ເຂົາຫຼອກ. ແຕ່ເຂົາຫຼອກງ່າຍທີ່ສຸດນີ້ ມັນຫຼອກລາວນອກ. ເຂົາຫຼອກລວງປະຊາຊົນນີ້ ເຂົາຫຼອກລວງປະຊາຊົນລາວນອກ ເຂົາຫຼອກງ່າຍທີ່ສຸດ. ໂອເຄ ເປັນຫຍັງຈຶ່ງຫຼອກງ່າຍ? ເພາະລາວນອກບໍ່ຄ່ອຍສົນໃຈກັບການເມືອງ, ສົນໃຈແຕ່ສັງຄົມຫຼາຍກວ່າ. ບໍ່ຢາກສົນໃຈກັບການເມືອງ. ເລື່ອງການເມືອງນີ້ ມັນຈະເປັນຮູບໃດແບບໃດກໍຕາມ, ຄົນລາວສ່ວນໃຫຍ່ບໍ່ຢາກສົນໃຈແລ້ວໃນປັດຈຸບັນນີ້. ສົນໃຈແຕ່ສັງຄົມ, ເຮັດຈັ່ງໃດຊິມີຊື່ສຽງໂດ່ງດັງ, ເຮັດຈັ່ງໃດຊິມີເງິນມີຄຳ, ເຮັດຈັ່ງໃດຈຶ່ງຊິລ່ຳລວຍຢ່າງວ່ອງໄວ. ນີ້ຄືລາວນອກຂອງພວກເຮົາ. ແລ້ວຈຶ່ງເຮັດໃຫ້ພວກພັກ ແລະ ລັດນີ້ ລັດຖະບານຄອມມູນິດນີ້ ຈຶ່ງເຫັນຈຸດອ່ອນຂອງລາວນອກ, ເຂົາຈຶ່ງເຂົ້າມາຫຼອກລວງ, ເຂົ້າມາຕົ້ມຕົວະຍົວະຍົງເອົາຄົນລາວນອກນີ້ເຂົ້າໄປລົງທຶນຢູ່ໃນປະເທດລາວ. ຈະລົງແບບໃດກໍຕາມ, ແຕ່ບໍ່ມີຊື່ເຈົ້າຢູ່ໃນອັນນັ້ນ, ຢູ່ໃນໂຄງການ, ມີແຕ່ຊື່ເຂົາຢູ່ໃນໂຄງການ. ແຕ່ຄົນລາວຂອງພວກເຮົາກໍຍັງ ຫຼຸມຫົວກັນເຂົ້າໄປເຮັດ, ເຂົ້າໄປທຳ, ເຂົ້າໄປລົງທຶນໃນປະເທດລາວ, ແມ້ແຕ່ບໍ່ມີຊື່ຢູ່ໃນໂຄງການກໍຕາມ. ນັ້ນແຫຼະຄືຄວາມໂງ່ຄວາມຈ້າຂອງຄົນລາວຂອງພວກເຮົາ. ຄິດວ່າເຂົາມາຢູ່ນອກປະເທດ ຊິວ່າເຂົາສະຫຼາດ, ບໍ່ແມ່ນ. ຄວາມສະຫຼາດນີ້ຊ່ອຍເຫຼືອຫຍັງບໍ່ໄດ້ບາງຄັ້ງ, ເພາະຄວາມໂງ່ມັນຍັງປົນເຈືອ, ມັນຍັງສະສົມປົນເຈືອຢູ່ໃນສະໝອງປັນຍາຢູ່, ຄວາມກິເລດຕັນຫາຍັງມີຢູ່ ພີ່ນ້ອງ. ຈຶ່ງເຮັດໃຫ້ແກ້ວແດງນີ້ມີອຳນາດຄຸ້ມຄອງຢູ່ໃນປັດຈຸບັນນີ້, ເພາະວ່າຄົນລາວຂອງພວກເຮົານີ້ບໍ່ສົນໃຈນຳການເມືອງ, ຄົນລາວຂອງເຮົາບໍ່ສາມັກຄີກັນ, ຢູ່ໃຜຢູ່ມັນ, ກຸ້ມຕົວໃຜຕົວມັນ, ຈຶ່ງເຮັດໃຫ້ແກ້ວແດງນີ້ຄຸມອຳນາດມາເທົ່າທຸກວັນນີ້. ດິນດອນຕອນຫຍ້າ, ຊັບສິນຊັບພະຍາກອນຂອງຊາດ ກໍກາຍເປັນຂອງແກ້ວໄປເບິດ. ຄົນລາວບໍ່ເຄີຍໄດ້ທວງຖາມ. ລັດຖະບານຢູ່ໃນປະເທດລາວກໍບໍ່ເຄີຍຫ້າມປາມ ທີ່ວ່າເຫັນເຈັກເຫັນແກ້ວ, ຂົນໄມ້ຂົນຕອກ, ຂົນເງິນຂົນຄຳອອກໄປຈາກປະເທດລາວ, ບໍ່ເຄີຍຖາມ ແລ້ວກໍບໍ່ເຄີຍຫ້າມ. ມີຕັ້ງແຕ່ສຳປະທານ, ສຳປະທານ, ສຳປະທານ, 1000 ກວ່າສຳປະທານແລ້ວໃນປັດຈຸບັນນີ້. ໂຄງການລະ 1000 ກວ່າໂຄງການສຳປະທານຂອງລັດຖະບານ ສປປ ລາວ ໃນປັດຈຸບັນນີ້. ພີ່ນ້ອງຄິດວ່າ 1000 ກວ່າໂຄງການນີ້ ແຜ່ນດິນລາວນີ້ມັນບໍ່ຍຸບເບິດແລ້ວບໍ່ປານນີ້? ມັນບໍ່ຍຸບລົງເບິດແລ້ວບໍ່ປັດຈຸບັນນີ້? ແຕ່ພວກທ່ານຕ້ອງຄິດ ແລະເປັນຫຍັງລັດຖະບານລາວຈຶ່ງບໍ່ຫ້າມ? ເພາະລັດຖະບານລາວບໍ່ແມ່ນລັດຖະບານລາວ. ຂ້າພະເຈົ້າຢ້ຳຢູ່ທຸກວັນວ່າ ລັດຖະບານລາວມີແຕ່ຊື່, ແຕ່ໃນຈິດໃຈສາຍເລືອດຂອງເຂົາເປັນແກ້ວ. ເຂົາຈະບໍ່ມີຄວາມເປັນຫ່ວງເປັນໃຍຕໍ່ຊາດ ແລະ ບ້ານເມືອງຂອງລາວຂອງພວກເຮົາ. ດັ່ງນັ້ນລະ ຂ້າພະເຈົ້າຈຶ່ງອອກມາຮຽກຮ້ອງເຖິງທຸກໆອົງການຢູ່ໃນປະເທດລາວ, ທຸກໆພະນັກງານ, ທຸກໆສາຂາຂອງລັດຖະບານນີ້ ໃຫ້ພາກັນອອກມາລວມກັນ, ລວມມືກັນຂັບໄລ່ອຳນາດຂອງພັກປະຊາຊົນປະຕິວັດລາວນີ້ອອກຈາກອຳນາດການປົກຄອງ ແລະ ນຳເອົາສົນທິສັນຍາວຽງຈັນ 1973 ນີ້ຂຶ້ນມາໃໝ່, ໃຫ້ມີລັດຖະບານປະສົມຄັ້ງໃໝ່ຂຶ້ນມາ. ຫຼືວ່າພວກທ່ານບໍ່ຢາກເປັນລັດຖະບານປະສົມກໍໄດ້. ພວກເຮົາລັດຖະບານ Free Lao Government ທີ່ເປັນລັດຖະບານພັດຖິ່ນນີ້ ເຮົາສາມາດປົກຄອງປະເທດລາວໄດ້, ເຮົາສາມາດເຮັດໃຫ້ປະເທດລາວນີ້ຈະເລີນຮຸ່ງເຮືອງໄດ້ ໃນໄວໆ ບໍ່ຮອດ 50 ປີດອກພີ່ນ້ອງ. ຂ້າພະເຈົ້ານີ້ຄິດວາງແຜນໄວ້ ເຖິງໃນທີມງານທຸກທ່ານນີ້ ເຂົາວາງແຜນໄວ້ນີ້ບໍ່ເກີນ 15 ປີ ປະເທດລາວຈະເລີນ, ປະເທດລາວຢູ່ໄດ້. ອ້າວ ເປັນຫຍັງຈຶ່ງໃຊ້ດົນແທ້ພີ່ນ້ອງ? ປັດຈຸບັນນີ້ລາວມີຫຍັງ? ຂໍຖາມວ່າລາວມີຫຍັງ? ລາວບໍ່ມີຫຍັງເລີຍ. ເງິນກີບກໍຕົກເຟີ້ໄປ, ບໍ່ມີລາຄາເລີຍເງິນກີບນະ. ໂອເຄ ແລ້ວເພື່ອເຮົາຊິສ້າງທຶນຂຶ້ນມາໃໝ່, ເພື່ອເຮົາຈະສະສົມທຸກຢ່າງເຂົ້າມາໄວ້ ມັນຕ້ອງໃຊ້ເວລາ. ແຕ່ໃນໄລຍະເວລາທີ່ເຮົາເຮັດໃນສະສົມຢູ່ຫັ້ນ, ໃນເວລາທີ່ເຮົາຮື້ຟື້ນຢູ່ນັ້ນ, ເຮົາກໍບໍ່ຮູ້ວ່າເຮົາຈະມີສັດຕູເຂົ້າມາຂັດຂວາງເສັ້ນການທຳງານເຮົາບໍ່, ເຮົາກໍບໍ່ທັນຮູ້ເທື່ອ. ຄິດວ່າມັນອາດຈະບໍ່ມີ, ແຕ່ຖ້າມັນມີເດ້ພີ່ນ້ອງ, ນັ້ນລະຄືການເປັນຈ່ອງໃຫ້ມັນຊັກຊ້າລົງ, ຂ້າພະເຈົ້າຈຶ່ງວາງແຜນໄວ້ວ່າ 15 ປີ ຖ້າບໍ່ມີອັນນັ້ນນະ ການຂັດຂວາງຂອງອົງການໃດອົງການໜຶ່ງ ຫຼືວ່າກຸ່ມໃດກຸ່ມໜຶ່ງ ພີ່ນ້ອງ ກໍບໍ່ຮອດ 15 ປີ ປະເທດລາວຢືນຢູ່ໃນ ອາໄສຕົວເອງໄດ້ ບໍ່ຈຳເປັນຈະຕ້ອງໄປຫາທຳງານຢູ່ປະເທດອື່ນໄດ້. ເຮົາຕ້ອງທຳງານໃນປະເທດລາວເຮົາເອງ ຫາເງິນເຂົ້າໃນປະເທດຊາດເຮົາເອງ ພີ່ນ້ອງ. ນີ້ຄືນະໂຍບາຍ ແລະ ໂຄງການຂອງລັດຖະບານພັດຖິ່ນຂອງ Free Lao Government ທີ່ເຮົາເຄີຍເວົ້າ ແລະ ກໍເຄີຍຖະແຫຼງການອອກໄປໃຫ້ພໍ່ແມ່ພີ່ນ້ອງເຮົາໄດ້ເຫັນ ໄດ້ຍິນໄດ້ຟັງນຳກັນ. ຍ້ອນຫຍັງ? ຍ້ອນເຮົາເປັນຫ່ວງຊາດຫ່ວງບ້ານຫ່ວງເມືອງ. ພວກທ່ານຄິດບໍ່ວ່າ ໃນຂັ້ນຕອນນີ້ຕໍ່ໄປນີ້ ພວກທ່ານເຫັນວ່າປະເທດລາວນີ້ຢູ່ໃນຕົວເມືອງນີ້ນະ ເວົ້າງ່າຍໆ ຢູ່ໃນຕົວເມືອງໃຫຍ່ໆນີ້ນະ ພວກທ່ານເຫັນຕຶກອັນນ່າສູງ ຕຶກບິວດິງສູງໆ ຕຶກອັນນັ້ນຫຍັງກໍເພິ່ນວ່າ ຫຼັກໃຫຍ່ໄພສານນັ້ນນະ ຕຶກຊຸມນັ້ນນັ້ນຖືກສຳປະທານໄປເບິດແລ້ວ. ຖືກສຳປະທານໄປຈາກລັດຖະບານໄປພໍແຮງເບິດແລ້ວ. ຄຳວ່າສຳປະທານນີ້ ພວກທ່ານເວົ້າມາແລ້ວມັນຟັງເຂົ້າຫູຂຶ້ນຫູດີວ່າ ໂອ້ ມັນດີ. ຄວາມຈິງມັນບໍ່ດີ. ສຳປະທານນີ້ຄືການຂາຍ ຂາຍສິດທິ ຂາຍສິດທິຂອງຄວາມເປັນເຈົ້າຂອງໃຫ້ຊາດອື່ນ. ອັນນີ້ເຂົາວ່າສຳປະທານຢູ່ໃນປະເທດລາວ. ທຸກໆອົງການສຳປະທານນີ້ຈະຕ້ອງເຊັນສັນຍາກັນແລ້ວ ເຂດນ້ຳແດນດິນທີ່ວ່າເຂົາໄດ້ເຊັນໄປນັ້ນເປັນຂອງເຂົາ. ພວກທ່ານເຫັນບໍ່ ເຂົາຂັບໄລ່ ເຂົາຍຶດເອົາດິນເອົາດອນຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວ ທີ່ຮ້ອງໄຫ້ຮ່ຳໄຫ້ກັນທຸກວັນທຸກວັນນີ້ ວ່າບໍ່ຮູ້ຈັກເລື່ອງລາວຫຍັງເບິດ. ຢູ່ຊື່ໆກໍຂົນລົດໂຄລົດຫຍັງລົງມາຂຸດມາຖົມມາໄຖມາທຳລາຍຊັບສິນຂອງເຂົາເຈົ້າ ຍ້ອນວ່າລັດຖະບານຂາຍສຳປະທານໄປແລ້ວ. ຕຳຫຼວດມັນກໍຢືນຢູ່ຫັ້ນ ມັນກໍບອກວ່າລັດຖະບານສຳປະທານໄປແລ້ວ. ເຈົ້າເມືອງມັນກໍຢືນຢູ່ຫັ້ນ ມັນກໍບອກວ່າລັດຖະບານສຳປະທານໄປແລ້ວ. ລັດຖະບານເປັນໃຜ? ລັດຖະບານກໍເປັນສອນໄຊ ພົມວິຫານ. ສອນໄຊ ພົມວິຫານເປັນໃຜ? ກໍເປັນລູກໄກສອນ. ໄກສອນເປັນໃຜ? ໄກສອນກໍເປັນລູກຫຼານຂອງໂຮຈິມິນ. ໂຮຈິມິນເປັນໃຜ? ໂຮຈິມິນເປັນຜູ້ນຳຂອງພັກຄອມມູນິດຫວຽດນາມ ອິນໂດຈີນ. ພວກທ່ານກໍຕ້ອງໄລ່ຕາມກັນໄປ ໄລ່ຕາມກັນໄປ. ພວກທ່ານຈຶ່ງຈະເຂົ້າໃຈວ່າ ໂອ້ ລາວເຮົານີ້ ມັນເປັນອັນດິນແດນຂອງຫວຽດນາມໄປແລ້ວຫຼືບໍ່? ພວກທ່ານຕ້ອງເຂົ້າໃຈ. ແລະ ສຳປະທານ ແຕ່ລະສຳປະທານ ເຂົາສຳປະທານໄປນີ້ມັນ 99 ປີ ບໍ່ແມ່ນ 10 ປີ 20 ປີເດ້ 99 ປີເດ້. 99 ປີນີ້ ລຸ້ນຂອງພວກທີ່ຍັງມີຊີວິດຢູ່ໃນປັດຈຸບັນນີ້ຕາຍໄປສອງລຸ້ນແລ້ວ. ຄັນຕາຍໄປສອງລຸ້ນແລ້ວ ລຸ້ນຫຼານກໍບໍ່ແມ່ນ ລຸ້ນເຫຼນ ລຸ້ນເຫຼນເຂົາສູ້ນຳເຈົ້າບໍ່ວ່າພວກນີ້ສຳປະທານໄປແລ້ວ ຄອນແທຣັກມັນເບິດໄປແລ້ວ ເຈົ້າຮູ້ຈັກບໍ່? ເຈົ້າບໍ່ຮູ້ ພີ່ນ້ອງ ບໍ່ມີ. ສະບາຍດີທ່ານແມ່ຂອງ. ສະບາຍດີທ່ານດອກເຕີ ຜູ້ໄດ້ຍິນສຽງຊັດເຈນບໍ່ເນາະ? ແຈ້ງ ແຈ້ງດີສຸດເລີຍ. ໂອເຄ ໂອເຄ ຂອບໃຈຫຼາຍໆທ່ານດອກເຕີ ຜູ້ໄດ້ ກໍຂໍຂອບອົກຂອບໃຈທ່ານດອກເຕີ ຜູ້ນີ້ທີ່ອອກມາມື້ນີ້ເນາະ ເປັນມື້ວັນທີ 24 ແລ້ວ ໄດ້ເສຍສະຫຼະເວລາມາຈາກວຽກຈາກງານ ມາຖະແຫຼງການຕາມໜ້າທີ່ເນາະ. ເອົາ ຂ້າພະເຈົ້າກໍກ່ອນທີ່ເຂົ້າເຖິງລາຍການ ກໍຂໍທັກທາຍໄປຍັງສະບາຍດີທັງພໍ່ແມ່ພີ່ນ້ອງຊາວລາວຂອງເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກ ແລ້ວກໍຂໍຄວາມກະລຸນາກົດໄລກົດແຊກັນຄົນລະແຊ ຄົນລະແຊ ພໍ່ແມ່ພີ່ນ້ອງກົດຊັບສະໄຄຣບ໌ ກົດຕິດຕາມກັນໄປ ເພື່ອໃຫ້ຊາວໂລກເຮົາໄດ້ຍິນໄດ້ຊົມນຳ ຜູ້ຊົມຜູ້ຟັງນຳ. ກໍຂໍທັກທາຍທ່ານຜູ້ຊົມທ່ານຜູ້ຟັງຢູ່ທົ່ວທຸກມຸມໂລກ ພ້ອມທັງສະມາຊິກຂອງວີເລົ່າກັບບໍ່ແມ່ນ ຫຼືວ່າສາມເຫຼົ່າທະຫານກ້າທຸກໆທ່ານ ແລະກໍທ່ານທີ່ປຶກສາທຸກໆທ່ານ ທຸກໆຄົນ ທຸກໆຄອບຄົວເນາະ. ເອົາລະ ຂ້າພະເຈົ້າຈະບໍ່ເສຍເວລາ ຈະຂໍອະນຸຍາດເຂົ້າຮ່ວມລາຍການກັບດອກເຕີ ພາລີ ເພື່ອໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈອີກ ທຸກສິ່ງທຸກຢ່າງນັ້ນ ທ່ານດອກເຕີ ພາລີ ເຮົາກໍໄດ້ເລົ່າກັນມາຫຼາຍໆປີ 4 5 ປີ 6 7 8 ປີ 9 ປີ 10 ປີ ກ່ຽວກັບການສຳປະທານນັ້ນລະ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງກໍຄົງຈະເຂົ້າໃຈດີເນາະ. ສະຫະລັດ ຄຳວ່າປະຊາທິປະໄຕ ປະຊາຊົນລາວນີ້ ມັນເປັນຫຍັງ ພໍ່ແມ່ພີ່ນ້ອງເຂົ້າໃຈບໍ່? ປະເທດລາວນີ້ມັນບໍ່ແມ່ນປະເທດແລ້ວ ມັນເປັນຂອງສາທາລະນະລັດປະຊາທິປະໄຕ ປະຊາຊົນລາວນັ້ນ ເຂົາເອົາປະຊາທິປະໄຕ ປະຊາຊົນລາວມາອ້າງໜ້າຊື່ໆ. ສາທາລະນະລັດນັ້ນແປອອກມາກໍຄືເປັນສາຂອງສາທາລະນະລັດ ເປັນຂອງລັດໝົດ ທີ່ດິນທຸກຕອນຫຍ້າ ບໍ່ວ່າແຕ່ເໜືອຮອດໃຕ້ ໃນປະເທດລາວນັ້ນ ທ່ານດອກເຕີ ພາລີ ສາທາລະນະລັດນີ້ແຫຼະ ມັນເປັນຂອງລັດຢູ່ໃນກົດໝາຍ. ເພາະສະນັ້ນເຂົາຈຶ່ງມາປ່ຽນຕາດິນ ແຄບເງິນແຄບຄຳແຄບທອງ ເຂົາຢາກເອົາບ່ອນໃດເປັນສຳປະທານ ເຂົາກໍຊີ້ອອກເປັນສຳປະທານ ແລ້ວເພິ່ນຜູ້ໃດເປັນຜູ້ມີສິດ ເປັນຜູ້ຂາຍດິນຂາຍດອນຫັ້ນ ພໍ່ແມ່ພີ່ນ້ອງກໍບໍ່ເຂົ້າໃຈອີກແຫຼະ. ອັນນີ້ຂ້າພະເຈົ້າຊິລົງລາຍລະອຽດໜ້ອຍໜຶ່ງເນາະ. ພໍ່ແມ່ພີ່ນ້ອງເຫັນບໍ່ ຫົວບັກໂຮຈິມິນ ຫົວບັກໄກສອນຢູ່ຫັ້ນ ຢູ່ໃນສະພາກໍແລ້ວແຕ່ ຢູ່ໃນກະຊວງຕ່າງໆກໍແລ້ວແຕ່ ນັ້ນແຫຼະ ນັ້ນແຫຼະຜູ້ເປັນທີ່ຂາຍດິນ ເຂົາມີອຳນາດ. ແກ້ວນັ້ນລະຂາຍ ຄັນຊິເວົ້າລະກໍຂາຍໃຫ້ຈີນ ຈີນມາຊື້ນັ້ນ ຄືພວກກັບນັກທຸລະກິດສີເທົາແຫຼະ ເຂົາມາຊື້ ເມື່ອເຂົາຊື້ແລ້ວຂາຍຊັບສົມບັດໃຫ້ເຂົາ ຂາຍສິດທິໃຫ້ເຂົາ ໝົດທຸກສິ່ງທຸກຢ່າງແລ້ວ ເຊັນກັນແລ້ວ ເຂົາກໍມີສິດ ເຂົາມາໄລ່ອອກ ກໍຄືທ່ານດອກເຕີປາລີວ່ານັ້ນ ທະຫານກໍຢືນຢູ່ຫັ້ນ ຕຳຫຼວດກໍຢືນຢູ່ຫັ້ນ ເຈົ້າເມືອງກໍຢືນຢູ່ຫັ້ນ ຮ້ອງເຂົ້າມາ ເຮົາເຂົ້າມາ ເຂົາກໍວ່າລັດຖະບານຂາຍແລ້ວ ເຮົາຈະໄດ້ບ່ອນທີ່ເປັນພັດທະນາ ເຂົາຂາຍແລ້ວ ສຳປະທານແລ້ວ ເພື່ອໃຫ້ບ້ານເມືອງຈະເລີນ. ນີ້ຄືຂໍ້ອ້າງເຂົາເທົ່ານັ້ນ ທະຫານຕຳຫຼວດກໍເຮັດຫຍັງບໍ່ໄດ້ ພໍ່ແມ່ພີ່ນ້ອງ. ເພາະສະນັ້ນ ມັນຕ້ອງພໍ່ແມ່ພີ່ນ້ອງນັ້ນລະ ຊິຍຸກລຶກຍຸກ ຢືນຂຶ້ນສູ້ພໍ່ແມ່ພີ່ນ້ອງ ເພາະວ່າພໍ່ແມ່ພີ່ນ້ອງນັ້ນບໍ່ມີທາງໄປ ບໍ່ມີທາງໜີ ດິນດອນຕອນຫຍ້ານັບມື້ຂາຍໄປເລື້ອຍ ໝົດໄປເລື້ອຍ ແລ້ວດິນດອນຕອນຫຍ້ານະ ມັນກໍບໍ່ມີປົ່ງຄືນເດ້ ພໍ່ແມ່ພີ່ນ້ອງ. ເຫັນບໍ່ ບໍ່ຄຳທີ່ເຂົາມາຂຸດເອົາຫັ້ນ ຮູຫົວໂລດສາມໜ່ວຍສີ່ໜ່ວຍ ຈົນເປັນເວີງໄປໝົດໄປແລ້ວ ຍັງຊິຂຸດໄປອີກເລື້ອຍ ເຈາະໄປເລື້ອຍ ມັນຍັງບໍ່ໝົດເດ້ ພໍ່ແມ່ພີ່ນ້ອງ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ການກິນປະເທດ ການທຳລາຍປະເທດ ອັນພວກທີ່ອອກມາຈາກຖ້ຳນີ້ ເຂົາວ່າດັອກເຕີນັ້ນ ດັອກເຕີນີ້ ຄືທ່ານດັອກເຕີປາລີວ່ານີ້ນະ ຮຽນຈົບຖ້ຳນັ້ນ ຈົບຖ້ຳນີ້ ວ່າດັອກເຕີນັ້ນ ດັອກເຕີນີ້ນັ້ນ ຂ້າພະເຈົ້າວ່າມັນບໍ່ແມ່ນດັອກເຕີເດ້ ທ່ານດັອກເຕີປາລີ ມັນບໍ່ສົມຄວນທີ່ເຮົາດັອກເຕີເດ້ ດັອກເຕີມັນຕ້ອງມີສະຖາບັນຜູ້ໃດຜູ້ໜຶ່ງໄດ້ຮັບຮອງເອົາ. ຂ້າພະເຈົ້າວ່າພວກນີ້ມັນເປັນດັອກທັງນັ້ນແຫຼະ ດັອກກໍຄືໝາຫັ້ນແຫຼະ ພໍ່ແມ່ພີ່ນ້ອງ ເວົ້າງ່າຍໆ ເວົ້າພາສາຊາວບ້ານໂລດ ດັອກກໍໝາຫັ້ນແຫຼະ ພວກໝາໝົດຫັ້ນແຫຼະ ພວກນີ້ນະ ໝາພານຂອງຫວຽດນາມເໜືອ ຫຼື ໝາພານຂອງແກ້ວແດງ ເວົ້າງ່າຍໆໂລດ ພໍ່ແມ່ພີ່ນ້ອງ ເປັນລັດຖະບານທ້ອງຖິ່ນໃດກໍແລ້ວແຕ່ ຈົນຮອດບັກສອນໄຊພຸ້ນແຫຼະ ຈົນຮອດຄຳໄຕພຸ້ນແຫຼະ ພໍ່ແມ່ພີ່ນ້ອງກໍຮູ້ຈັກກັນຢູ່. ເພາະສະນັ້ນ ພໍ່ແມ່ພີ່ນ້ອງປ່ອຍກັນມາ 50 ປີແລ້ວ ຖ້າພໍ່ແມ່ພີ່ນ້ອງຢູ່ໃນປະເທດນັ້ນ ລູກຫຼານຍັງບໍ່ເຂົ້າໃຈ ບໍ່ລຸກຂຶ້ນ ມັນຈະບໍ່ຈົບເດ້ ພໍ່ແມ່ພີ່ນ້ອງ ເພາະພໍ່ແມ່ພີ່ນ້ອງຈະຖືກເປັນຂ້າທາດແບບນີ້ໄປເລື້ອຍໆ ເລື້ອຍໆ. ຄຳວ່າລາວນະ ມັນມີຢູ່ຄຳວ່າລາວ ແຕ່ສິດທິຂອງພໍ່ແມ່ພີ່ນ້ອງບໍ່ມີ ຄວາມເປັນເຈົ້າຂອງປະເທດບໍ່ມີ ການເປັນເຈົ້າຂອງແຜ່ນດິນບໍ່ມີ ເສຍສິດທິໝົດ ພໍ່ແມ່ພີ່ນ້ອງ. ເຂົາມາໄລ່ໜີຈັ່ງຊັ້ນແຫຼະ ເຫັນບໍ່ ຄົນຈີນມາໄລ່ໜີ ໄລ່ຕີໄລ່ຂ້າ ຂໍໂທດ ຄືໝູຄືໝາ ໂດຍບໍ່ມີສິດ ທັງໆທີ່ເປັນເຈົ້າຂອງປະເທດ ທັງໆທີ່ເປັນເຈົ້າຂອງແຜ່ນດິນ ທັງໆທີ່ເປັນເຈົ້າຂອງມູນມັງ ຕັ້ງຂອງພໍ່ຂອງແມ່ມາ ເຂົາກໍມາປ່ຽນຕາດິນ ຕາດິນ ແລ້ວໄດ້ເສຍຄ່າໂສນດຕາດິນອີກ ແຕ່ລະປີ ລະປີ ລະປີ ຄັນບໍ່ເສຍຮອດ 2-3 ປີ ເຂົາກໍມາຍຶດເອົາ. ນັ້ນແຫຼະ ສາທາລະນະລັດ ມັນລັດເອົາໝົດ ພໍ່ແມ່ພີ່ນ້ອງ ໃຫ້ເຂົ້າໃຈ ຄຳວ່າສາທາລະນະລັດ ມັນບໍ່ເປັນຂອງພີ່ນ້ອງໃນກົດໝາຍ ມັນເປັນຂອງລັດ. ລັດກໍຄືໃຜ? ລັດກໍຄືພວກທອງໂລດ ທອງລິນ ທອງສຸງນີ້ ທອງສິງນີ້ແຫຼະ ສອນໄຊນີ້ແຫຼະ ນີ້ແຫຼະ ນີ້ແຫຼະ ຂອງພວກຜູ້ນຳທັງຫຼາຍນີ້ແຫຼະ ພວກໂຈນອອກມາຈາກປ່າຈາກຖ້ຳນີ້ແຫຼະ ພໍ່ແມ່ພີ່ນ້ອງ ທີ່ອ້າງໂຕວ່າດຽວນີ້ເປັນດັອກເຕີນັ້ນດັອກເຕີນີ້ນີ້ ມັນເປັນດັອກ ຂ້າພະເຈົ້າວ່ານັ້ນ. ອັນນີ້ແຫຼະ ພໍ່ແມ່ພີ່ນ້ອງໃຫ້ເຂົ້າໃຈ ເມື່ອຮູ້ແລ້ວ ຕື່ນແລ້ວ ມືນຕາໄດ້ແລ້ວ ກໍມີສະໝອງແລ້ວ ຢ່າໃຫ້ເຂົາວ່າຂີ້ຂ້າຕາຂາວເຖາະ ພໍ່ແມ່ພີ່ນ້ອງ. ມັນຄືເຂົາເວົ້າເດ້ ຄັນວ່າຈັ່ງຊັ້ນ. ແລ້ວອີກຢ່າງໜຶ່ງ ລາວນອກເຮົານີ້ກໍຫຼົງກົນເຂົາແຮ່ພືດ ເອົາເງິນໄປບູລະນະເຂົາ ເຫັນບໍ່? ບັດສຸດທ້າຍກໍຖືກຫຍັງລະ? ຖືກຈັບ ຖືກກຸມ ໄປຊື້ດິນຊື້ດອນ ຊື້ໄຮ່ຊື້ນາ ກະໂຕນກັບມາກໍບໍ່ແມ່ນໜ້ອຍ ເພາະວ່າເຂົາຫຼອກໃຫ້ເຈົ້າໄປຊື້ ແລ້ວເຂົາກໍຍຶດເອົາ. ຫຼາຍທ່ານຢູ່ ຂາຍເຮືອນຂາຍຊານໄປ ໄປຕັ້ງຖິ່ນຖານ ເອົາເງິນໄປເປັນ 2-3 ແສນ 4 ແສນ ບັດສຸດທ້າຍກໍໄດ້ໄຮ່ມາ ບັດສຸດທ້າຍກໍບໍ່ພົ້ນອາເມລິກາ ພໍໄປແລ້ວບໍ່ມີເງິນ ເງິນໝົດ ເຂົາຕັດຄ່ານັ້ນຄ່ານີ້ ຕັດໂຊໂຊອອກ ແລ້ວກໍບໍ່ແມ່ນກັບຄືນມາສູ່ອາເມລິກາ ກັບມາແຕ່ມື ເຜີໆອາດຊິບໍ່ໄດ້ເຂົ້າມາຊ້ຳ ດຽວນີ້ຂ້າພະເຈົ້າວ່າ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ຕື່ນໄດ້ແລ້ວຊະ ເປີດຫູເປີດຕາ ເປີດມັນສະໝອງ ໃຫ້ສັງເກດເບິ່ງວ່າປະເທດຢູ່ຂ້າງໆປະເທດໄທນີ້ນາ ເຂົາເປັນຫຍັງຄ່ອຍຈະເລີນຂຶ້ນ ຈະເລີນຂຶ້ນ ເຂົາເປັນຫຍັງຄ່ອຍຈະເລີນ ຍ້ອນເຂົາພັດທະນາສະໝອງ ເຂົາພັດທະນາ ເຂົາສົນໃຈ ເຂົາສຶກສາ ເຂົາບໍ່ເປັນຄອມມູນິດ ເຂົາສະຫຼາດ ພໍ່ແມ່ພີ່ນ້ອງ. ເພາະສະນັ້ນ ເຂົາຈຶ່ງໄປວ່າລາວນີ້ຕາຂາວ ຂີ້ຂ້າຕາຂາວນີ້ ເຂົາເຕືອນສະຕິ ເຂົາຢາກໃຫ້ມີຄວາມແຂງແກ່ງແຂງກ້າ ຢາກໃຫ້ມີນະໂຍບາຍຟື້ນຟູ ຢາກໃຫ້ຕໍ່ສູ້ເອົາປະເທດຄືນນັ້ນນະ. ພໍ່ແມ່ພີ່ນ້ອງ ເຂົາເຈົ້າແນະນຳວ່າລາວນີ້ເຮົາເປັນຄົນອ່ອນແອ ບໍ່ມີການຕໍ່ສູ້ ບໍ່ມີຄວາມກ້າຫານ ເຮົາຈະຄ່ອຍເສຍປະເທດ ພໍ່ແມ່ພີ່ນ້ອງ. ເພາະສະນັ້ນ ພໍ່ແມ່ພີ່ນ້ອງໄດ້ຟັງຂ້າພະເຈົ້າແລ້ວ ຄົງຈະມີຄວາມຄິດ ແລະກໍຂໍໃຫ້ພີ່ນ້ອງລາວນອກລາວໃນ ພໍ່ແມ່ພີ່ນ້ອງ ລູກຫຼານທີ່ເກີດໃໝ່ໃຫຍ່ລຸນນັ້ນ ໂດຍສະເພາະຊາວໜຸ່ມຫັ້ນ ຍິງໜຸ່ມຊາວໜຸ່ມ ເປັນກຳລັງໃຈ ເປັນກຳລັງທີ່ແຂງແກ່ງນັ້ນ ເກັບໄປຄິດພິຈາລະນາເນາະ ພໍ່ແມ່ພີ່ນ້ອງເນາະ ໃຫ້ແກ້ໄຂໄດ້ໄວໆ. ສ່ວນລາວນອກຂອງເຮົາກໍສູ້ໃນດ້ານການກົດໝາຍ ແລະ ສ່ວນລາວນອກຂອງເຮົາຫຼາຍໆພັກກໍຍັງສູ້ຟື້ນຟູໃນດ້ານສັນຍາ ອະນຸສັນຍາ ກົດໝາຍ ທຸກສິ່ງທຸກຢ່າງນັ້ນ ກໍໄປພ້ອມໆກັນ. ກໍຂໍໃຫ້ພໍ່ແມ່ພີ່ນ້ອງທາງໃນນັ້ນຟື້ນຟູໄດ້ແລ້ວ ສູ້ໄດ້ແລ້ວ ລຸກຂຶ້ນໄດ້ແລ້ວນະ ພໍ່ແມ່ພີ່ນ້ອງເນາະ. ເອົາ ຂໍຂອບຄຸນຂອບໃຈທ່ານດຣ. ປາລີຫຼາຍໆ. ບາຍບາຍ. ເຈົ້າ ຂອບໃຈນຳທ່ານແມ່ຂອງສີສັດຕະນາກ. ພີ່ນ້ອງ ເພິ່ນເວົ້າຖືກທຸກຂໍ້ທຸກຄວາມເນາະ ເລື່ອງເຫດການທີ່ມັນເກີດຂຶ້ນກັບຄົນລາວຂອງພວກເຮົາ ບໍ່ແມ່ນວ່າຄືເກີດແຕ່ໃນປັດຈຸບັນນີ້ ເກີດມາຕັ້ງແຕ່ວັນທີ 2 ທັນວາ 1975 ພຸ້ນ ນັບມື້ນັບຮ້າຍແຮງຂຶ້ນໄປທຸກວັນ ທຸກວັນ ທຸກວັນ ຈົນເຖິງວ່າຂັ້ນບໍ່ມີເຂົ້າກິນໃນປັດຈຸບັນນີ້ ຈົນເຖິງຂັ້ນວ່າເງິນບໍ່ມີຄວາມໝາຍ ເງິນກີບບໍ່ມີຄວາມໝາຍ ເງິນກີບບໍ່ມີຄຸນຄ່າເລີຍເທົ່າທຸກວັນນີ້. ຈຳເປັນຕ້ອງໄດ້ຫັນມາໃຊ້ເງິນຢວນ ຈຳເປັນຕ້ອງຫັນມາໃຊ້ເງິນຈີນ ຈຳເປັນຕ້ອງຫັນມາໃຊ້ເງິນດົງ ເງິນບາດ ແລ້ວກໍຫັນມາໃຊ້ເງິນໂດລາ ເພາະເງິນກີບບໍ່ມີປະເທດໃດຈະ ບໍ່ມີໃຜຮັບຮູ້ແລ້ວ ປະເທດໃດຮັບຮູ້ແລ້ວ ແລ້ວເຂົາກໍບໍ່ຮັບ ແຕ່ໃນການຊື້ຈ່າຍອີກ ກໍບໍ່ອະນຸຍາດໃຫ້ຊື້ເຂົ້າຂອງຕ່າງໆເປັນເງິນກີບ ກໍເພາະວ່າລັດຖະບານລາວບໍ່ມີປັນຍາທີ່ຈະແກ້ໄຂ ຫຼືວ່າປົກປ້ອງປະຊາຊົນ. ເຫດຜົນດຽວກໍຄືວ່າເຂົາເຈດຕະນາ ລັດຖະບານ ສປປ ລາວ, ລັດຖະບານສອນໄຊ, ລັດຖະບານຄຳໄຕ, ລັດຖະບານທອງລຸນ, ພວກພັກປະຊາຊົນປະຕິວັດລາວນີ້ ເຂົາເຈດຕະນາຢາກໃຫ້ປະເທດລາວນີ້ລົ້ມສະຫຼາຍ ໂດຍນຳເອົາໜີ້ເອົາສິນເຂົ້າມາໃຫ້ມາກຂຶ້ນຫຼາຍຂຶ້ນ. ອັນນີ້ຄືຄວາມເຈດຕະນາຂອງເຂົາ. ບໍ່ແມ່ນວ່າເຂົາຢາກຈະຄິດຢາກພັດທະນາປະເທດຊາດບ້ານເມືອງເໝືອນກັບປາກເຂົາເວົ້າ ໂນ. ດັ່ງນັ້ນເຂົາຈຶ່ງຫຼອກຄົນລາວ ຫຼອກຄົນລາວ ຫຼອກປະຊາຊົນ ຫຼອກປະຊາຊົນ ຫຼອກປະຊາຊົນມາເລື້ອຍໆ ຈົນ 50 ປີ ຫາໜີ້ເຂົ້າມາຖ້ວມຫົວໃນປະເທດລາວ ເພື່ອໃຫ້ເສດຖະກິດລາວນີ້ລົ້ມສະຫຼາຍ. ໃນເມື່ອວ່າສ້າງໜີ້ຂຶ້ນມາແລ້ວ ບໍ່ມີສິນຄ້າອອກ ບໍ່ມີກຳໄລ ມີແຕ່ຈ່າຍໜີ້ ຈ່າຍດອກເບ້ຍ ແລະ ຕົ້ນທຶນ ເງິນມັນກໍຫຼຸດລົງ ຫຼຸດລົງ ຫຼຸດລົງຈົນບໍ່ມີຄຸນຄ່າໃນປັດຈຸບັນນີ້ ເພື່ອຈະເຮັດໃຫ້ລາວນີ້ລົ້ມສະຫຼາຍ. ເມື່ອລາວລົ້ມສະຫຼາຍແລ້ວ ລາວຈະໄປຢູ່ໃສ? ລາວຈະຢູ່ຈັ່ງໃດ? ພີ່ນ້ອງ ພວກທ່ານກໍຄົງຈະເຂົ້າໃຈຄວາມໝາຍຂອງຂ້າພະເຈົ້າໄດ້. ເມື່ອລາວລົ້ມສະຫຼາຍໄປແລ້ວ, ເມື່ອລາວບໍ່ສາມາດຈະປົກປ້ອງຕົວເອງໄດ້ແລ້ວ, ກໍມີອຳນາດ, ມະຫາອຳນາດຂອງຈີນແດງ ຫຼື ມະຫາອຳນາດຂອງແກວແດງ ສອງປະເທດເທົ່ານີ້ ທີ່ເຂົາຈະຍຶດເອົາປະເທດລາວ. ເມື່ອເຂົາຍຶດເອົາປະເທດລາວໄປແລ້ວ, ພວກທ່ານຄິດວ່າຄົນລາວຈະຢູ່ແບບໃດ? ຄົນລາວຈະຢູ່ໃນຖານະແບບໃດ? ເພາະໃນຕົວເມືອງໃຫຍ່ໆ ແຕ່ລະແຂວງນັ້ນ ຈະມີແຕ່ຄົນເຈັກ, ຈະມີແຕ່ຄົນແກວ 80 ເປີເຊັນ. ພີ່ນ້ອງ ເປັນຫຍັງເຂົາຈຶ່ງຈູດໄລ່ທີ່? ເຂົາຈູດໄລ່ທີ່ ຈູດອອກໄປ ຈູດອອກໄປ ເພາະເຂົາຈະສຳປະທານໃຫ້ເຈັກໃຫ້ແກວ. ສຳປະທານກໍຄືຂາຍ. ໃຜລະສຳປະທານໄດ້? ກໍລັດຖະບານ. ລັດຖະບານກໍແມ່ນໃຜ? ກໍແມ່ນສອນໄຊ ແມ່ນອັນນັ້ນ ລູກຄຳໄຕນັ້ນ. ໃຜ? ສົມພອນ. ພວກຄະນະຂອງພັກປະຊາຊົນປະຕິວັດລາວເປັນຜູ້ຂາຍ. ເຂົາຕ້ອງຈູດໄລ່ທີ່ເພື່ອຈະຊື້ໃນລາຄາຖືກ ຫຼືວ່າອາດຈະບໍ່ຊື້ແມ້ແຕ່ກີບໜຶ່ງກໍໄດ້. ໄລ່ທີ່ຈະອອກຈາກຕົວເມືອງ. ເມື່ອຕົວຄົນລາວແຕ່ລະຄົນຈະຕ້ອງໄລ່ອອກຈາກຕົວເມືອງ ແລະ ຕ້ອງໄປອາໄສຢູ່ຕາມຊົນນະບົດ ຕາມບ້ານນອກຄອກນາ. ໃນບ້ານນອກຄອກນານີ້ ເຈົ້າຫາກິນໄດ້ບໍ່? ຫາກິນບໍ່ໄດ້. ຫາໄດ້ແຕ່ກົບແຕ່ຂຽດ. ເກ ເຮັດຮົ້ວເຮັດສວນ. ເກ ແລ້ວມັນຊິພໍກິນບໍ່? ພໍກິນຢູ່ ຖ້າລັດຖະບານບໍ່ໄປຂູດພາສີ, ລັດຖະບານບໍ່ໄປເລັ່ງລັດເລື່ອງເງິນຄຳພາສີ, ເກັບພາສີເຖື່ອນ, ເຂົາກໍພໍກິນຂອງເຂົາ. ແຕ່ເມື່ອລັດຖະບານວາງກົດໝາຍອອກມາວ່າທຸກຄົນຕ້ອງເສຍພາສີ, ແລະ ປະຊາຊົນຄົນຊົນນະບົດເຂົາຈະເອົາເງິນໃສມາເສຍພາສີ? ເພາະເຂົາບໍ່ມີງານທຳ, ເຂົາກໍຕ້ອງຂາຍລູກຂາຍຫຼານຂອງເຂົາເຈົ້າໃຫ້ເຈັກໃຫ້ຈີນ. ລູກສາວຫຼານສາວນ້ອຍໆ ອາຍຸ 9 ປີ 10 ປີ ຂາຍ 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 ຂາຍເອົາໄປໃສ? ຂາຍເພື່ອເອົາເງິນມາໃຊ້ຄ່າແທັກໃຫ້ລັດຖະບານ. ຫຼາຍແງ່ພີ່ນ້ອງ, ຫຼາຍແງ່. ຖ້າລັດຖະບານນີ້ຢາກປົກປ້ອງລູກຫຼານຄົນລາວນີ້ນະ ມັນງ່າຍນິດດຽວ. ອັນນີ້ເຮົາບໍ່ເຫັນແມ້ແຕ່ແງ່ ບໍ່ເຫັນແມ້ຕັ້ງແຕ່ 1 ເປີເຊັນ ທີ່ວ່າລັດຖະບານຈະມາກ່າວກົດໝາຍອອກມາເພື່ອປົກປ້ອງລູກຫຼານຄົນລາວ. ບໍ່ມີ. ກໍສະແດງວ່າລັດຖະບານເຈດຕະນາຢາກຈະໃຫ້ມັນເກີດແບບນັ້ນ. ແລະ ໃນເມື່ອວ່າເຈັກຈີນ ເຈັກແກ້ວເຂົ້າເຕັມເບິດລະ ປະເທດລາວ, ຫຼວງພະບາງ, ວຽງຈັນ, ປາກເຊ ເປັນຕົ້ນ, ສະຫວັນນະເຂດ ເປັນຕົ້ນ. ມີແຕ່ເຈັກແຕ່ແກ້ວເຂົ້າເຕັມເບິດປະເທດລາວແລ້ວ, ຄົນລາວກໍກາຍເປັນຄົນເຜົ່ານ້ອຍ. ກາຍເປັນຄົນເຜົ່ານ້ອຍ. ຄັນກາຍເປັນຄົນເຜົ່ານ້ອຍແລ້ວ ຈະຊິມີເອົາກຳລັງໃສໄປຕີກັບເຂົາ, ເອົາກຳລັງໃສໄປສູ້ກັບເຂົາ? ໃນເມື່ອເຂົາຢຽບຫົວເຈົ້າລົງຈົນຊິຈ້ຳດິນແລ້ວ ເຈົ້າຊິເອົາແຮງໃດລຸກຂຶ້ນມາຕໍ່ສູ້ກັບເຂົາ? ເຈົ້າກາຍເປັນຄົນເຜົ່ານ້ອຍແລ້ວ. ຄິດໃຫ້ດີໆ ພີ່ນ້ອງ, ຄິດໃຫ້ດີໆ ແຕ່ລະຄົນ, ຄົນລາວ ຜູ້ໃດເປັນຄົນລາວ ຄິດໃຫ້ດີໆ. ເຂົ້າມາລວມກັນຕໍ່ສູ້ກັບພວກນີ້. ເຮົາບໍ່ໄດ້ສູ້ເພື່ອຄົນລາວ, ເຮົາບໍ່ໄດ້ສູ້ກັບຄົນລາວ, ເຮົາສູ້ກັບແກ້ວ. ພວກທ່ານຢ່າໄປຄິດວ່າເຮົາສູ້ກັບຄົນລາວ, ບໍ່ແມ່ນ. ເຮົາບໍ່ໄດ້ຜິດຖຽງກັບຄົນລາວ, ເຮົາຜິດຖຽງກັບແກ້ວປັດຈຸບັນນີ້. ແກ້ວທີ່ມັນຢູ່ໃນເງົາຂອງຄົນລາວ. ແກ້ວທີ່ມັນຢູ່ໃນເງົາຂອງຄົນລາວໃນປັດຈຸບັນນີ້ນະ. ເຮົາລຸກຂຶ້ນມາເພື່ອປົກປ້ອງຊາດ, ເພື່ອພໍ່ແມ່ພີ່ນ້ອງປະຊາຊົນຈະໄດ້ຢູ່ດີກິນດີໃນປະເທດລາວ ໃນລຸ້ນລູກລຸ້ນຫຼານລຸ້ນເຫຼນ. ລາວນີ້ກາຍເປັນຊົນເຜົ່າມາຫຼາຍປີແລ້ວພີ່ນ້ອງ. ລາວເຄີຍເປັນເຈົ້າຂອງແຜ່ນດິນ, ແຕ່ລາວກັບກາຍມາເປັນຊົນເຜົ່າ, ເປັນຊົນເຜົ່າໄຮ້ແຜ່ນດິນ, ບໍ່ມີແຜ່ນດິນຢູ່. ບັນດິດໄທເຂົາກໍອອກມາເວົ້າ, ເຂົາກໍອອກມາສັ່ງສອນຄົນລາວ, ເຂົາກໍອອກມາເຕືອນຄົນລາວ ວ່າປະຫວັດສາດລາວມັນມາແຕ່ໃສ ແລະ ມັນກວ້າງຂວາງຂະໜາດໃດ, ມັນໃຫຍ່ໂຕຂະໜາດໃດ. ເພິ່ນກໍອອກມາເປີດເຜີຍຄວາມຈິງ ໃຫ້ຄົນລາວເຮົາປັດຈຸບັນນີ້ນີ້ ຕື່ນຕົວ ແລະ ລຸກຂຶ້ນປົກປ້ອງອະທິປະໄຕຕົວເອງ. ການປົກປ້ອງອະທິປະໄຕນີ້ມັນຕ້ອງເອົາເລືອດເອົາເນື້ອເຂົ້າແລກປ່ຽນ, ບໍ່ແມ່ນຈະເອົາແຕ່ຄວາມເວົ້າເຂົ້າແລກປ່ຽນ. ຖ້າລາວເຮົາກົວຕາຍ, ລາວກໍຈະສິ້ນຊາດ. ເຮົາສິ້ນຊາດໄປແລ້ວຄັ້ງໜຶ່ງແລ້ວພີ່ນ້ອງ, ເຮົາສິ້ນຊາດໄປແລ້ວຄັ້ງໜຶ່ງແລ້ວ. ເຮົາຍັງເຫຼືອແຕ່ແຜ່ນດິນທໍ່ອ່ອງມືນີ້ ທີ່ໃຫ້ຄົນລາວພາກັນຢູ່ ແລະ ກໍພາກັນຮັກສາເອົາມ້ຽນ. ເຮົາກໍຍັງຮັກສາບໍ່ໄດ້, ເຮົາຍັງປົກປ້ອງບໍ່ໄດ້. ມີຝຣັ່ງເຂົ້າໄປປົກປ້ອງຊ່ອຍ, ຝຣັ່ງກໍປົກປ້ອງບໍ່ໄດ້ ເພາະຄົນລາວບໍ່ປົກປ້ອງຕົນເອງ. ມີອາເມລິກາເຂົ້າໄປປົກປ້ອງ 30 ປີ, ອາເມລິກາກໍປົກປ້ອງບໍ່ໄດ້ ເພາະຄົນລາວບໍ່ປົກປ້ອງຕົວເອງນະ. ໃຫ້ເຂົ້າໃຈນະ, ໃຫ້ພາກັນເຂົ້າໃຈໄດ໋ພີ່ນ້ອງ. ແລະ ຍາມໃດຄົນລາວເຮົາຈະລຸກຂຶ້ນມາປົກປ້ອງ? ເຫດການນັ້ນຜ່ານໆມານີ້ ມັນເປັນປະສົບປະການໃຫ້ເຮົາຕື່ນ, ໃຫ້ເຮົາຮູ້ຈັກ, ໃຫ້ເຮົາຮູ້ສຶກໄດ້ວ່າ ເມື່ອກ່ອນເຮົາບໍ່ໄດ້ຮຽນການເມືອງ, ລັດຖະບານລາຊະອານາຈັກລາວບໍ່ໄດ້ສອນການເມືອງ, ສອນແຕ່ຄວາມຮູ້ຄວາມຫຼັກໃຫ້ນັກຮຽນນັກສຶກສາ, ໃຫ້ເຍົາວະຊົນ, ບໍ່ໄດ້ສອນເລື່ອງການເມືອງວ່າ ດຽວນີ້ແກ້ວມັນເຂົ້າມາຕີປະເທດລາວເດີ, ບໍ່ໄດ້ສອນວ່າ ດຽວນີ້ພັກແນວລາວຮັກຊາດຂອງສຸພານຸວົງນີ້ ເຂົາແຍກອອກໄປບ່ອນຫັ້ນບ່ອນນີ້, ເຂົາໄປຕັ້ງກອງໂຈນບ່ອນຫັ້ນບ່ອນນີ້, ເຂົາຊິເຂົ້າມາຕີປະເທດເຮົາເດີ, ພວກເຮົາຕ້ອງລຸກຂຶ້ນຊ່ວຍເຫຼືອກັນ. ລັດຖະບານລາຊະອານາຈັກລາວບໍ່ເຄີຍສອນ, ບໍ່ເຄີຍບອກໃຫ້ນັກຮຽນນັກສຶກສາຮູ້ຈັກວ່າປະເທດລາວມີສົງຄາມ, ປົກປິດໄວ້ເບິດ. ປ່ອຍໃຫ້ພວກຝ່າຍຄອມມູນິດຝ່າຍດຽວເຂົ້າມາແຊກແຊງຢູ່ໃນຕົວເມືອງໃຫຍ່ໆ ຄືເປັນຕົ້ນແມ່ນເມືອງວຽງຈັນ. ຄອມມູນິດເຂົ້າແຊກແຊງໃນເມືອງວຽງຈັນນີ້ ຕັ້ງແຕ່ 1950 ພຸ້ນ ຈົນເຖິງບັ້ນສຸດທ້າຍໃນປີ 1973. ພີ່ນ້ອງ, ລັດຖະບານຝ່າຍຂວາບໍ່ເຄີຍໄດ້ໄປອັນນັ້ນ ໄປດະດ້ານເຂົາເຈົ້າມ້ຽນ ຫຼືວ່າໄປຫ້າມປາມເຂົາເຈົ້າ ບໍ່, ປ່ອຍໃຫ້ເຂົາເຂົ້າແຊກແຊງກັບນັກຮຽນນັກສຶກສາ, ປ່ອຍໃຫ້ເຂົາເຂົ້າແຊກແຊງກັບຊົນນະບົດຕ່າງໆ ເຂດບ້ານເລັກບ້ານນ້ອຍ, ໃຫ້ເຂົາດຶງເອົາປະຊາຊົນໄປເປັນຄົນເຂົາເບິດ. ລັດຖະບານຝ່າຍຂວາມີແຕ່ຄິດວ່າ ໂຕເອງມີອຳນາດພໍແລ້ວ, ບໍ່ຕ້ອງກົວ ບໍ່ຕ້ອງຢ້ານ. ແກຢ່າລືມວ່າມົດໂຕນ້ອຍໆນີ້ ເມື່ອມັນສາມັກຄີກັນນີ້ ມັນປຸກເຮືອນ ມັນຂວາຍມັນໃຫຍ່ປານໃດ ນະ, ໃຫ້ຄິດເອົາແນວນັ້ນລະ. ການລວມພະລັງນີ້ເປັນສິ່ງທີ່ສຳຄັນທີ່ສຸດ. ຈະເປັນມະນຸດກໍດີ ຈະເປັນສັດໂຕນ້ອຍໆກໍດີ ພີ່ນ້ອງ. ລາວເຮົານີ້ເປັນປະເທດດຽວໃນໂລກ, ມີປະເທດດຽວໃນໂລກທີ່ບໍ່ສົນໃຈກັບຊາດ ແລະ ບ້ານເມືອງຂອງຕົນເອງ, ທີ່ບໍ່ສົນໃຈໃນການປົກປ້ອງຊາດຕົວເອງ. ມີປະເທດດຽວໃນໂລກ. ລາວໄດ້ຮັບເອກະລາດມາພໍແຮງແລ້ວ. ອົງການສາກົນ, ອົງການສະຫະປະຊາຊາດຮັບຮູ້ເປັນທາງການນີ້ຄືລາວມີເອກະລາດ ເປັນ independent ນະ, ແຕ່ລາວບໍ່ສົນໃຈ, ລາວບໍ່ໃຫ້ຄວາມສົນໃຈ, ລາວເມີນເສີຍຕໍ່ຄວາມເປັນເອກະລາດ, ປ່ອຍໃຫ້ເຈັກໃຫ້ແກວເຂົ້າມາຮຸກຮານ, ປ່ອຍໃຫ້ເຈັກໃຫ້ແກວເຂົ້າມາທຳລາຍ. ພີ່ນ້ອງ, ບໍ່ຊ້ານານ ຖ້າພວກເຮົາຍັງເປັນແບບນີ້ຢູ່, ຄົນລາວໃນປະເທດຈະຮູ້ສຶກວ່າຕົວເອງນີ້ເປັນຊົນເຜົ່ານ້ອຍໄປແລ້ວ. ຄັນເປັນຊົນເຜົ່ານ້ອຍໄປແລ້ວ ບໍ່ມີອຳນາດຈະໄປຕໍ່ຕ້ານກັບລັດຖະບານ. ຕອນນີ້ພວກທ່ານຍັງເປັນຄົນກຸ່ມໃຫຍ່, ຍັງເປັນຄົນຊາດລາວຢູ່, ສາມາດລຸກຂຶ້ນມາຕໍ່ປາກຕໍ່ຂານກັບສະຫະປະຊາຊາດໄດ້, ຍື່ນຂໍ້ມູນຕ່າງໆຂຶ້ນມາຫາສະຫະປະຊາຊາດໄດ້ຕອນນີ້ ວ່າຂໍການຊ່ວຍເຫຼືອແນວໃດ, ພວກທ່ານຕ້ອງການແບບໃດ. ປັດຈຸບັນນີ້ໃຜຄຸ້ມຄອງປະເທດລາວ, ໃຜເຂົ້າມາຍຶດປະເທດລາວ, ພວກທ່ານຍັງມີອຳນາດເຕັມ 100% ປັດຈຸບັນນີ້. ແຕ່ເມື່ອໃດພວກທ່ານກາຍເປັນຄົນເຜົ່ານ້ອຍໄປແລ້ວ, ພວກທ່ານຈະບໍ່ມີອຳນາດ ຄືເໝືອນກັບພວກຂ້າພະເຈົ້າໃນປັດຈຸບັນນີ້, ເໝືອນກັບລັດຖະບານຝ່າຍລາຊະອານາຈັກລາວໃນປັດຈຸບັນນີ້ 50 ປີແລ້ວ, ເຮົາກາຍເປັນລັດຖະບານພັດຖິ່ນໄປແລ້ວ. ຄັນກາຍເປັນລັດຖະບານພັດຖິ່ນໄປແລ້ວ, ເຮົາບໍ່ມີອຳນາດຈະໄປຕັດສິນເດັດຂາດກັບອັນໃດອັນໜຶ່ງກັບອົງການສະຫະປະຊາຊາດ, ເພາະເຮົາກາຍເປັນຄົນນອກກົດໝາຍໄປແລ້ວ. ໃຫ້ເຂົ້າໃຈເທົ່ານັ້ນເດ້. ພວກທ່ານກໍຄືກັນໃນປະເທດລາວນະ, ປັດຈຸບັນນີ້ພວກທ່ານຍັງມີປາກມີໄອໄດ້ຢູ່ໃນສະພາຈັ່ງຊັ້ນຈັ່ງຊີ້ ເວົ້າແນວນັ້ນແນວນີ້, ແຕ່ເມື່ອໃດພວກທ່ານປ່ອຍໃຫ້ເວລາມັນກາຍໄປ ກາຍໄປ ກາຍໄປນະ, ພວກທ່ານທັງໝົດທີ່ນັ່ງໃນສະພານັ້ນແຫຼະ ທີ່ຈະກາຍເປັນຄົນເຜົ່ານ້ອຍ. ຕອນນັ້ນພວກທ່ານກໍຈະເປັນຄົນບໍ່ມີຄວາມໝາຍຕໍ່ຊາດຕໍ່ແຜ່ນດິນໄປແລ້ວ, ເພາະເຮັດຫຍັງກໍບໍ່ໄດ້. ຈະໄປຮຽກຮ້ອງຫາໃຜ? ບໍ່ໄດ້ພີ່ນ້ອງ, ໃຫ້ເຂົ້າໃຈຈັ່ງຊັ້ນ. ສະນັ້ນລະຈຶ່ງຟ້າວເລັ່ງ ຟ້າວຮີບ ຟ້າວຮ້ອນ ຕອນທີ່ຍັງມີຂະບວນການຂ້າງນອກປະເທດນີ້ ໃຫ້ການຊ່ວຍເຫຼືອ ໃຫ້ການສະໜັບສະໜູນຢູ່. ແຕ່ເຖິງເວລາ ຖ້າກາຍເວລານີ້ໄປນີ້ ເຮົາກໍບໍ່ຊາບວ່າມັນຈະເກີດຂຶ້ນແນວໃດຢູ່ໃນປະເທດລາວເນາະ. ເອົາ ມື້ນີ້ກໍຢຸດໄວ້ສ່ຳນີ້ສາກ່ອນ. ຂອບໃຈຫຼາຍໆທ່ານແມ່ຂອງ, ຂອບໃຈນຳທ່ານຜູ້ຊົມແຕ່ລະຄົນເນາະ ໃນມື້ນີ້. ຈັ່ງໃດກໍຝາກຝັງໄວ້ໃນຄວາມເວົ້າຄວາມວ່າແຕ່ລະຂໍ້ແຕ່ຄວາມ ທີ່ເວົ້າໄປແຕ່ລະຄັ້ງລະຄັ້ງນີ້ ກໍຈະສົ່ງໄປເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວໃນປະເທດລາວນີ້ແຫຼະ, ພ້ອມດ້ວຍໃນຄະນະລັດຖະບານສ່ວນໃດສ່ວນໜຶ່ງທີ່ເຫັນດີເຫັນຊອບກັບພວກ ຂາຍຊາດຂອງຄຳໄຕ ໄກສອນນີ້ ແກ່ພວກສະໝຸນຂອງຄຳໄຕ ໄກສອນນີ້ເນາະ ຈົ່ງຕື່ນຕົວແລະລຸກຂຶ້ນມາ ລຸກຂຶ້ນມາຊ່ວຍກັນປົກປ້ອງຊາດ ປົກປ້ອງແຜ່ນດິນເນາະ. ເອົາ ພົບກັນໃໝ່ໃນມື້ໜ້າ. ຂໍຂອບໃຈໃນມື້ນີ້ ພົບກັນອີກເທື່ອໜຶ່ງ.